ສູ ກູວ່າກູຊິບໍ່ອອກມາເວົ້າເລື່ອງນີ້ແລ້ວ ແຕ່ມັນບໍ່ແມ່ນແນວແລ້ວ ມັນຫຼາຍເທື່ອໂພດ. ກູຕ້ອງອອກມາປົກປ້ອງຄົນທີ່ທຳມາຫາກິນຢູ່ປະເທດລາວ ໂດຍສະເພາະແມ່ນພວກທີ່ໄປເຮັດວຽກຢູ່ປະເທດເພື່ອນບ້ານ ປະເທດໄທ ແລ້ວກັບມາບ້ານຕົວເອງ ແລ້ວມາເວົ້າໃຫ້ບ້ານຕົວເອງ ເວົ້າຕິຫັ້ນຕິນີ້ ໂດຍສະເພາະແມ່ນພວກມັກກິນຂອງກິນຢູ່ບ້ານເຮົາເອງ. ຟັງເດີ ອັນນີ້ ຄິດເລີຍວ່າອາຫານຢູ່ລາວຊິແພງຂະໜາດນີ້ທຸກຄົນ. ກໍຄືມື້ນີ້ຫາດອນໄດ້ມາຫາໝູ່ຢູ່ວຽງຈັນທຸກຄົນ ແລ້ວກໍພາກັນມາກິນເຂົ້າຢູ່ຮ້ານອາຫານຮ້ານໜຶ່ງ. ບໍ່ດອນບໍ່ຄິດວ່າມັນຊິແພງຂະໜາດນີ້ທຸກຄົນ. ວ່າເຮົາມີເງິນຈ່າຍມັນກໍມີທຸກຄົນ ແຕ່ວ່າມັນກໍແພງເກີນໄປສຳລັບເຮົາຫັ້ນນະ. ຂ້ອຍນະໄດ້ສັ່ງລາບຈານໜຶ່ງ ແລ້ວກໍປີ້ງນົມອີກຈານໜຶ່ງ ແລ້ວກໍມີເຂົ້າໜຽວນຳຊອງຕິບນ້ອຍ. ວ່າຕອນທີ່ເຊັກບິນອອກມາທຸກຄົນ ຂ້ອຍບໍ່ຄິດວ່າມັນຊິແພງຂະໜາດນີ້. ທຸກຄົນເຊື່ອບໍ່ວ່າຂ້ອຍສັ່ງສອງຢ່າງນີ້ລວມທັງໝົດ 230,000 ກີບ. ອີ່ພໍ່ແມ່ແພງກວ່າຢູ່ໄທຫຼາຍເທົ່າເລີຍທຸກຄົນເອີຍ.ຂ້ອຍຄິດວ່າຂ້ອຍກິນສ່ຳນີ້ງົບໜ້າຈະບໍ່ເກີນແສນປາຍໜ້ອຍໜຶ່ງທຸກຄົນ. ແຕ່ວ່ານີ້ກະໂດດຂຶ້ນຕັ້ງວ່າ 230,000 ກີບທຸກຄົນ. ຖ້າຕີເປັນເງິນໄທກໍປະມານ 300 ກວ່າບາດ. ສຳລັບທຸກຄົນເດ ທຸກຄົນຄິດວ່າແພງຄືຂ້ອຍບໍ່ ຫຼືວ່າແບບນີ້ຢູ່ລາວເປັນເລື່ອງປົກກະຕິບໍ່ວະ? ອັນນີ້ຂ້ອຍຊິມາເວົ້າຮ້ານເຝີຢູ່ປະເທດລາວ ຊຸເຈົ້າຂ້ອຍ. ຄັນຮ້ານທຳມະດານະ ມັນກະ 40 30 ແມ່ນບໍ່ 50 ມັນເທົ່ານີ້. ແຕ່ວ່າອັນນັ້ນ 70,000 70 ບາດ ບໍ່ແມ່ນ 70,000 ຊຸເຈົ້າ 70 ບາດ. ຂ້ອຍຮູ້ສຶກວ່າມັນແພງແຮງຫັ້ນນະ. ອີປະເດັນອີ 70 ບາດ ກູເຄຍໄປລຽບຮ້ອຍແລ້ວ. ມາບັກ 230,000 ເຈົ້າຟັງເດີ ເຈົ້າສັ່ງລາບ ລາບຈານລະແສນກີບ ລາບ ເຈົ້າສັ່ງລາບດິບ ລາບຈານລະແສນ ບໍ່ໄດ້ມີອັນຊຸດແກງ. ຂ້ອຍບໍ່ເຫັນຢູ່ໃນວິດີໂອ ເຈົ້າບໍ່ມີຊຸດແກງ ຄືຊິມີແຕ່ລາບ ແລະມີຕ່ອນເພ້ຍດຳໆ ຕອນຍອດຳໆຫັ້ນນະ ແພງສຸດແພງໄດ໋ຫັ້ນນະ ແສນໜຶ່ງ. ແລ້ວ ປີ້ງນົມໝູຈານໜຶ່ງ ກະຈານໃຫຍ່ເຕີບ ບໍ່ແມ່ນຈານຮອງຈານແບນຈານນີ້ ແຕ່ວ່າຕອນບັກໃຫຍ່ໆ ກິນສະໃຈດີ. ຈານລະອັນນັ້ນແຫຼະ ຈານລະ 90 ແລ້ວ 90,000 ກີບ ເປັນ 190,000 190,000. ເຈົ້າມາຟັງເດີ ເຂົ້າໜຽວຕິບລະ 10,000 ສອງຕິບ 20,000 20,000 ບວກ 190,000 ເທົ່າໃດ ເປັນ 210,000 210,000 ບວກນ້ຳດື່ມ. ຂ້ອຍເປັນຄລິບ ຂ້ອຍຊິໄລ່ເຈົ້າຟັງໄວ້ ນ້ຳດື່ມຕຸກກາຕຸກລະ 10,000 ກີບ ໄປສອງຄົນສອງຕຸກ 210,000 ບວກ 20,000 ເປັນ 230,000. ໂອເຄບໍ່? ເຄຍບໍ່? ມື້ໜ້າຄັນມຶງໄປຮ້ານອາຫານ ມຶງບໍ່ມີເງິນຫັ້ນນະ ຊິໄປໜ້າໃຫຍ່ລ້ຽງໝູ່ແລ້ວບອກ ເອີ ສັ່ງໂລດ ສັ່ງໂລດ ສ່ຽວສັ່ງໂລດ ຢາກກິນລາບສັ່ງ ຢາກກິນແກງສັ່ງ ແລ້ວບໍ່ມີເງິນຈ່າຍ ແລ້ວມາເວົ້າຕິດນຳຫຼັງວ່າ ແລ້ວຕິດນຳຫຼັງເຂົາວ່າບໍ່ມີ ອັນຫຍັງມັນແພງ. ມຶງເຮັດຈັ່ງຊີ້ ຊື້ເຂົ້າ ຊື້ ນີ້ ຂອງກິນຖົງ 15,000 ແບບກູ. ທຸກຄົນ ຂຽວກະຊິມາເວົ້າເນາະ ເລື່ອງຄ່າຄອງຊີບຢູ່ລາວ ດຽວນີ້ມັນບໍ່ໄດ້ຖືກຄືແຕ່ກ່ອນແລ້ວໃດ໋ທຸກຄົນ. ຄ່າຄອງຊີບທີ່ລາວນີ້ ເທົ່າທີ່ຂຽວກັບບ້ານໄປກະແພງໂພດໂພເນາະ. ຈາກແຕ່ກ່ອນນີ້ເຂົ້າປຽກ ຫຼືວ່າເຝີຖ້ວຍໜຶ່ງ 20,000 15,000 ຕອນນີ້ຂຶ້ນມາເກີນ 100% ເນາະ ກໍຄືຈາກ 15,000 20,000 ມາເປັນ 35 40 ທຸກຄົນ 40 50 ບາງບ່ອນຫັ້ນໃດ໋ ໂພດໂພ ແພງແຮງ. ແພງບໍ່ວ່າທຸກຄົນ ແພງບໍ່ວ່າ ສົມມຸດມື້ນີ້ເນາະ ເປັນພວກອີ່ຫຍັງກໍແລ້ວແຕ່ ຂອງຢູ່ຂອງກິນ ມື້ນີ້ຕາມຕະຫຼາດເນາະ ເຮົາໄປຕະຫຼາດ ມື້ນີ້ ຊີ້ນງົວເດີ ຊີ້ນງົວນີ້ໂລໜຶ່ງແສນ ສົມມຸດເນາະ ໂລໜຶ່ງ 100,000 ມາມື້ອື່ນ 120,000 ຊີ້ນະທຸກຄົນ. ລາຄາມັນລະປັບຈັ່ງຊີ້ນະ ຜັນຜວນແຮງທຸກຄົນ. ລາຄາບໍ່ຄົງທີ່ແຮງ ເພາະວ່າຫຍັງ ເຂົາໄລ່ຕາມເຣດເງິນ ເພາະວ່າທຸກຢ່າງຫັ້ນນະ ຂ້ອຍກໍບໍ່ຮູ້ ຊີ້ນງົວນີ້ ງົວນີ້ເອົານຳເຂົ້າຈາກໄທບໍ່ ຫຼືວ່າຈັ່ງໃດ? ເປັນຫຍັງຄືອັນໄປຕາມເຣດເງິນ ຂ້ອຍຍັງວ່າ ເອົ້າ ເພາະວ່າບາງຢ່າງທີ່ມັນບໍ່ນຳເຂົ້າຈາກໄທຫັ້ນນະ ເປັນຫຍັງຄືຕາມເຣດເງິນ? ທຸກຄົນກໍງົງຄືກັນບໍ່?